ດຽວນີ້ເຮົາກໍມາຢູ່ເຊໂນ ບ້ານຫຍັງເກາະ? ບ້ານໂນນດອກໄມ້. ໂນນດອກໄມ້. ມາຫຼິ້ນນຳອັນນ່າ ລຸງສີຈັນ. ລຸງສີຈັນ. ລຸງສີຈັນ ແລ້ວນະ ບໍ່ທັນຕູ້ເທື່ອ ໂມງ 80 ນີ້ແຫຼະ ໃກ້ໆແລ້ວ. ນີ້ກໍບ້ານເພິ່ນບັກງາມໆນີ້ນະ ເພິ່ນກໍເຄີຍຢູ່ພອດແລນ ເຮົາກໍຢູ່ພອດແລນ ໂອເຣກອນຄືກັນ ເຮົາກໍເລີຍມີໂອກາດມາຢາມເພິ່ນເນາະ ເຮົາກໍຢາກຢ້ຽມຢາມຖາມຂ່າວເພິ່ນ ທາງຜ່ານເຮົາຊິໄປປາກເຊ ກໍເລີຍໝູ່ຄູ່ວ່າ ໄປແວ່ລຸງສີຈັນແດ່ ເຮົາກໍມາແວ່ເພິ່ນ ກໍມາກໍເຫັນເຮືອນເພິ່ນ ແລ້ວກໍປະທັບໃຈ ເຮົາກໍຢາກຖ່າຍຮູບຖ່າຍຮອຍໃຫ້ໝູ່ເບິ່ງເນາະ ກໍມີຫຍັງແດ່ ເພິ່ນກໍຊິພາເຮົາໄປທົ່ວຢູ່ບ້ານເພິ່ນ ກໍດີໃຈນຳ ເພິ່ນມາໄດ້ລູກໄດ້ເມຍຢູ່ພີ້ ກໍເລີຍມາສ້າງສາຢູ່ພີ້ບາດ. ມາຢູ່ພີ້ກໍໄດ້ 3-4 ປີແລ້ວເດ້. ຊີວິດບັ້ນປາຍຂອງເຮົາເນາະ. ຊີວິດບັ້ນປາຍຂອງເຮົາ. ຈາກປະເທດອາເມລິກາ ຄົນເຮົາກໍບາງຄົນກໍປາດຖະໜາແນວນີ້ ຢາກຢູ່ແບບຊີວິດງ່າຍໆ ເຫັນເສື້ອເຫັນພູຜາປ່າໄມ້ ເຫັນນັ້ນຈັ່ງຊີ້ແຫຼະ. ບັດນີ້ເພິ່ນຊິພາເຮົາໄປເລາະເບິ່ງ ໄປເລາະເບິ່ງດູ ເລາະພີ້ກ່ອນບໍ? ຖ່າຍເອົາພີ້ນະ. ອັນນີ້ແມ່ນອັນນ່າ ສີມືເຈົ້າປູກເອງວະນີ້? ເຮົາປູກເບິດແລ້ວນີ້ນະ. ປູກເບິດ. ຂ້ອຍປູກເບິດ ແຕ່ບັກມ່ວງ ໝາກຕາກົບ ກ້ວຍ ອ້ອຍ ໝາກຫຍັງກໍປູກເອົາເບິດແລ້ວນີ້ນະ. ໂອ້ ກ້ວຍບັກຫຍັງກໍຂອງເຈົ້າ. ກ້ວຍ ແມ່ນເບິດແລ້ວ. ສີມືເຈົ້າທັງໝົດນະ ລ້ວນໆນະ. ໂອ້ ອັນນີ້ກໍປູກເອົາເບິດແລ້ວນີ້ນະ. ເຫັນບໍ່? ເຫັນບໍ່ ທີ່ວ່າມາຈັ່ງຊີ້ ກໍມີຈິນຕະນາການມາຈາກອາເມລິກາ. ເຫັນບໍ່ ເຮືອນຊານບ້ານຊ່ອງ ຕົວະສະອາດເດ້ເພິ່ນເຮັດນີ້ນະ. ຕົ້ນກອກຕົ້ນກ້ວຍ ໄປຍ່າງພາໄປເບິ່ງສວນ. ບ່ອນຈອດລົດ. ໂອ້ ນີ້ແມ່ນໃຊ້ນ້ຳມັນບາດານ. ນ້ຳບາດານ. ເອົາຂຶ້ນຫັ້ນແລ້ວກໍໃຊ້ນ້ຳແບບບາດານ ແບບບໍ່ໄດ້ຈ່າຍຄ່ານ້ຳ. ບໍ່ໄດ້ຈ່າຍຄ່ານ້ຳລະ. ນີ້ກໍແອເນາະ. ໂອ້ ຕົ້ນບັກມ່ວງນີ້ກໍຊິໄດ້ກິນສົດຊັ້ນປີນີ້. ໄດ້ກິນແລ້ວ ໄດ້ກິນຄູ່ປີນະນີ້ນະ. ນີ້ບັກຫຸ່ງກໍສຸກແລ້ວເດ້ຫັ້ນນະ. ເບິ່ງດູຕົ້ນບັກຫຸ່ງເພິ່ນນະ ບັກຄັກໆນີ້ນະ. ໄດ້ກິນຄູ່ປີແລ້ວ. ອັນນີ້ແມ່ນ ໂອ້ ໄປທາງຫຼັງບ້ານເດີບັດນີ້. ນີ້ເປັນເຮືອນນ້ອຍນັ່ງຫຼິ້ນ. ອັນນີ້ກໍບ່ອນນັ່ງຫຼິ້ນຫວາ? ບ່ອນນັ່ງຫຼິ້ນນີ້ນະ ເຮືອນນ້ອຍ. ມື້ນີ້ລົມຫຼາຍເດີ ລົມແຮງຂະໜາດນີ້ນະ ມື້ນີ້ວ່າ ລົມຫຼາຍ. ອັນນີ້ເພິ່ນຈັບໄມ້ຄົນເຖົ້າ ເພາະວ່າອັນຂາເພິ່ນບໍ່ສະບາຍ ໄດ້ມາທິດໜຶ່ງທິດປາຍແລ້ວລະ ຂາເພິ່ນນີ້ນະ ກໍເລີຍໃສ່ໄມ້ຄົນເຖົ້າ. ທຳມະດາເພິ່ນກໍແລ່ນກຸ້ນໆປານຜູ້ບ່າວນ້ອຍພຸ້ນແຫຼະ. ມື້ນີ້ມັນ ອ້ອຍກໍມີນັ້ນນະ. ໄປເຮັດວຽກຫຼັງບ້ານແລ້ວລົ້ມບັດນີ້ນະ ຂາພິກ ກໍໄດ້ສັກໄມ້ຄົນເຖົ້າ. ລັດມານີ້ໄດ້ຕິ? ໄດ້ຢູ່. ຫຼັງບ້ານເພິ່ນນີ້ເດີ. ນີ້ຕົ້ນອ້ອຍກໍມີນີ້. ອ້ອຍ ໂອ້ ນີ້ນະ ມີບ່ອນຫຼິ້ນບັກລີກໍດີໂຕນີ້ນະ. ກໍມີໃຈຮ້າຍກັບເມຍນັ້ນນະ. ເມຍເພິ່ນກໍອາຍຸ 40 ປາຍປີ 45 ປີ ເປັນແມ່ເຮືອນການຊານເນາະ. ເຫັນບໍ່ ນີ້ບັກງາມໆນີ້ ໂອ້ ປູກຫອມປ້ອມ. ໂອ້ ປູກໄດ້ຈັ່ງໃດຄືວ່າງາມແທ້ບັກຫອມປ້ອມເຈົ້ານີ້. ຜັກຫອມປ້ອມ ຜັກກາດ ຜັກ ມີທຸກຊະນິດ. ທຸກຊະນິດ ຜັກຫອມນີ້ນະ. ຜັກກະຖິນ ກໍເຮັດທຸກຊະນິດອີກ. ກະຖິນພັນ ຢາກຕ້ອງການຫຍັງກໍມີຕົວະ ແມ່ນເລີຍນະ. ແປວ່າຜັກຫອມປ້ອມ ໂອ້ ຫອມປ້ອມນີ້ ໃສ່ປົ່ນນີ້ຄັກເດີ ຫອມປ້ອມເດີ. ໂອ້ ຫອມໆໆ ຫອມປ້ອມຢູ່ລາວນີ້ມັນຫອມເດ້. ບັກມ່ວງນີ້ມີທຸກບ່ອນຕົວະ ບັກມ່ວງນີ້ກໍໄດ້. ກໍມີຜັກສະເມັກອີກ ກໍມີອັນນ່າ ມີຜັກບົ້ງ ຜັກບົ້ງອີກ. ຢາກຂົ້ວຜັກບົ້ງນີ້ຕັດຈຸດໄປໂລດຕົວະຊັ້ນນີ້ນະ. ຕັດໄປເລີຍລະ ຕັດຈຸດໄປແລ້ວ ແລ້ວເລື່ອງຕົວນີ້ ສວນນ້ອຍ ສວນຄົວຢູ່ນີ້ອີກບາດນີ້ນະ. ໂອ້ ບັດນີ້ ອັນນີ້ແມ່ນຫຍັງເຈົ້ານີ້ ກຽນຫຍັງນີ້ນະ? ນີ້ບ່ອນລົດໄຖ. ໂອ້ ມີລົດໄຖອີກວະນີ້ນະ? ຍາມເຮັດນາມາກໍເອົາລົດໄຖນີ້ແຫຼະໄປໄຖ. ໂອ້ ໃຫ້ເຂົາມາໄຖໃຫ້ເຮັດນາ. ແຕ່ວ່າ ໃຫ້ລູກໃຫ້ຫຼານນະມາໄຖໃຫ້. ເຮົາມີລົດເຮົາ ແລ້ວກໍໃຫ້ເຂົາມາໄຖໃຫ້. ຍົກລົດມັນຂັບບໍ່ເປັນເລີຍ. ອັນນີ້ພັນລະຍາເພິ່ນ. ງາມເດ້ເມຍເພິ່ນນະ. ໄປ ຄ່ອຍໆຍ່າງໄປ. ນີ້ແຫຼະຊີວິດບ້ານປາຍຂອງ ອັນນີ້ຢູ່ແຂວງສະຫວັນນະເຂດເດີ ເຊໂນ ບ້ານໂນນດອກໄມ້. ແຕ່ວ່າບ້ານໂນນດອກໄມ້ນີ້ ທາງເຂດພີ້ກໍແມ່ນປ່າ. ອັນນີ້ຂອງເຈົ້າໝົດວະນີ້ນະ? ນີ້ຂອງແມ່ເຖົ້າ. ຂອງແມ່ເຖົ້າ. ມູນມັງນີ້ຂອງມູນແມ່ເຖົ້າຕົວະ. ຂອງແມ່ເຖົ້າເບິດແລ້ວນີ້. ເຮົາກໍມີແຕ່ວ່າທຶນຮອນມາປຸກເຮືອນປຸກຊານຊື່ໆ. ໄປທາງນີ້ບໍ່? ໄປນີ້ກໍໄດ້ ໄປນີ້ລັດໄດ້ບໍ່? ໄດ້. ໄປດູແມ່ບ້ານເພິ່ນນະ. ມື້ນີ້ເພິ່ນໃສ່ແວ່ນຕາດຳເພາະວ່າແດດ ເພາະວ່າຕ້ອງການແສງແດດ. ເຫັນບໍ່ ເຫັນບໍ່ ຮັກກັນຂະໜາດ ເຫັນບໍ່ ໄປໃສກະຈູງແຂນກັນໄປ. ບໍ່ແມ່ນຮັກກັນໄດ້ບໍ່ເຫັນຮຸ່ງບໍ່? ຈູງແຂນກັນໄປກໍວ່າຮັກແພງກັນຕົວະຊັ້ນນະ ຂອງທຳມະດາເດ້ລຸງ ອັນສີຈັນນີ້ນະ. ແມ່ ເມຍກໍຊິລົ້ມແລ້ວເດ້ບາດນີ້ ບໍ່ແມ່ນວ່າຜົວຢາກລົ້ມ ລົ້ມນຳບໍ່ໄດ້ເດ້ ຂາຫັກ ເຈັບຂານຳກັນເດ້. ອາຍຸຊິຮອດ 80 ປີລະ ຍັງຄືເດັກນ້ອຍຢູ່ເວີຍ ຫັນບັງໆຢູ່. ທາງບ່ອນກວ້າງ ໆ ນີ້ມັນດິນແມ່ເຖົ້າເບິດອັນນີ້ນະ. ອັນນີ້ດິນແມ່ເຖົ້າບໍ່ວະ? ນັ້ນກໍແມ່ນນາເພິ່ນເບິດ. ຄົນອາເມລິກາເຊື້ອສາຍລາວ ໄປຢູ່ອາເມລິກາຈັກປີລຸງ? ໂອ້ ຫຼາຍປີລະ. ຫຼາຍປີ 50 ກວ່າປີລະ. 40 ກວ່າປີພຸ້ນຫວາ? 50 ປີແລ້ວ. ໂອ້ ໄດ້ລູກໄດ້ເຕົ້າ ລູກຫຼານໃຫຍ່ເຕີບໂຕຢູ່ອາເມລິກາ. ລູກຫຼານຢູ່ພຸ້ນໝົດແລ້ວ. ເຂົາເປັນຕົ້ນເປັນໂຕແລ້ວ ເຮົາກໍໜີມາເປັນຕົ້ນເປັນໂຕເຮົາຢູ່ພີ້. ໄປໃຊ້ຊີວິດຢູ່ພີ້. ໂຕໃຜໂຕມັນວ່າຊັ້ນໄປເນາະ. ໃຫຍ່ມາແລ້ວ ເຖົ້າມາແລ້ວ ໂຕໃຜໂຕມັນແລ້ວ. ນັ້ນໂຕເຂົາ ອັນນີ້ໂຕເຮົາແມ່ນລະ. ເຮົາຊິໄປເອົາກິເລດຢູ່ຕະຫຼອດ ຕັດຫຍັງກໍຂອງກິເລດເນາະ. ຄວາມຢາກໄດ້ຫັ້ນ ຄວາມມັກໂລບໂລພາບໍ່ມີແລ້ວ. ນີ້ແຫຼະເຂົາວ່າຄວາມສຸກຂອງເຮົາບັດບັ້ນປາຍ ສັກໄປຄົນເຖົ້າ ຈາກສອງຂາມາເປັນສາມຂາ. ເວົ້າຫຼິ້ນຊື່ໆເດີ. ສ່ວນວ່າເພິ່ນລົ້ມເມື່ອວານນີ້ ມື້ກ່ອນນັ້ນນະ ເຈັບຂາ. ສັກໄປ ຢ່າໄປຟັງ ເຈັບຂາຍ້ອນລົ້ມ. ໂອ້ ຂົງເຂດບໍລິວານຂອງເຈົ້າໝົດວ່ານີ້ນະ. ເລີ່ມມາແຕ່ເຮືອນພຸ້ນນະ. ຕາຍ ຊິໄຫວວະນີ້ນະ. ຍັງວ່ານັ້ນແຫຼະ. ອັນທີ່ວ່ານະ ດິນດອນຕອນຫຍ້າຫຼາຍປານນີ້. ໂອ້ ແມ່ນເບິດແລ້ວ ໂອ້ ພີ່ນ້ອງເດີ. ຕາຍ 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 ຕາຍ. ຄວາມສຸກ ທາງມານີ້ກໍບໍ່ແມ່ນນ້ອຍ ຄວາມສຸກມີແຕ່ເທົ່ານີ້ລະ. ໂອ້ຍ ຫາເສຍດາຍ. ຂ້ອຍນີ້ກໍຢາກໄດ້ແບບເຈົ້ານີ້ເດ້. ຕາຍ ຕາຍ ຕາຍ. ລຸກຂຶ້ນມາກໍມາຍ່າງຢູ່ປ່າຢູ່ດົງ ຢູ່ກິນຢູ່ດອນພີ້ລະ. ທາງເຂົ້າມາກໍບໍ່ ມັນກໍສະອາດດີ ແຕ່ມັນເປັນດິນຊາຍເນາະ. ດິນຊາຍງາມດີເດ້. ເອົາລົດເຂົ້າມາພີ້ລະ. ໂອ້ ເຂົ້າມາບາດນີ້ ອັນນີ້ແມ່ນ ຂໍຖາມເດ້ ຂົງເຂດບໍລິເວນນີ້ ບ່ອນນັ້ນຕູບເລັກໆນ້ອຍໆ ສີມືເຈົ້າໝົດຫວາ? ແມ່ນເບິດລະ. ລ້ຽງເປັດລ້ຽງໄກ່ຢູ່ນີ້ນະ. ແມ່ນເບິດ ລ້ຽງເປັດລ້ຽງໄກ່. ໂອ້ ແລ້ວກໍ ແມ່ນເບິດລະ. ໝູກໍມີ. ໂອ້ ໄປເຖິງພຸ້ນອີກ. ແມ່ນເບິດວ່ານັ້ນນະ. ແມ່ນເບິດ ບ່ອນຈົກເຮັດໜອງປາແລ້ວນະ. ແລ້ວທາງນັ້ນມີສະປູສະປາອີກ. ຕາຍ. ອັນນີ້ໝູເຈົ້າລ້ຽງຫວາ? ແມ່ນ. ໜູ ມີແຕ່ໝູພັນຕົວຊະນີ້ນະ. ໝູຊອດ. ໝູຊອດບໍ? ບໍ່ແມ່ນພັນ. ມີສີ່ໂຕບໍ່ໝູນີ້? ສີ່ໂຕ. ໂອ້ ເອົານ້ຳໃຫ້ກິນຫວາ? ໄກ່ເຂົ້າປ່າເບິດ ແລງວານ. ໂອ້ ມີໄກ່ ໄກ່ເຂົ້າປ່າຫວາ? ໄກ່ເຂົ້າປ່າເບິດ. ໂອ້ ຍາມສາຍມາຢູ່ປ່າພຸ້ນແຫຼະ ໃນກາງນາພຸ້ນນະ. ຕາຍ ອັນຄອກເປັດຄອກໄກ່ເຈົ້າມັນຫຼາຍແທ້ນີ້ນະ. ແລ້ວມັນບໍ່ຢູ່ ໄກ່ໜີເບິດຫວາ? ມັນອອກປ່າຫວາ? ມັນອອກປ່າ. ແລ້ວມັນກັບມາບໍ່ລະໄກ່ເຈົ້າ? ແລງມາແລ້ວກໍອອກມາຍັງ. ອັນນີ້ຄອກໄກ່. ອັນນີ້ກໍ ອັນນີ້ຄອກຫຍັງຊັ້ນນະ? ແບ້. ແບ້ຫວາ? ມີແບ້ອີກ. ໂອ້ ແບ້ນີ້ປານເຮືອນຄົນເນາະ. ແບ້ກໍ 10 ປາຍໂຕ 20 ພຸ້ນດອກ ຫວາ? 20 ປາຍໂຕ. 20 ປາຍໂຕ. ໄກ່ກໍຫຼາຍຢູ່ບໍ່? ຫຼາຍ ເປັນຮ້ອຍພຸ້ນຫວາ? ເປັນຮ້ອຍພຸ້ນແຫຼະໄກ່. ໂອ້ ເຫັນຢູ່ ໄກ່ ເປັດ ເປັດໄປໃສເບິດຮູ້. ອັນນີ້ໄກ່ຊຳນ້ອຍນີ້ມາ. ອັນນີ້ເປັດກໍຢູ່ຂ້າງລ່າງນັ້ນ ມັນ ໂອ້ ຮອດ ທຳມະຊາດຄັກຫຼາຍເດີ ຕົ້ນໝອກຕົ້ນໄມ້ນີ້. ເຮັດແບບທຳມະຊາດ. ກໍສຸດຍອດເດ້ ເປັດຢູ່ກ້ອງຕາລ່າງຫັ້ນເດ້. ນີ້ ນັ້ນ ເຫັນເປັດເຈົ້າບັກຫຼາຍໆ ໄກ່ຊຳນ້ອຍ ກ້ອງຕາລ່າງເດ້. ອັນຊ້ຳວ່າຈະກິນເລືອດເປັດບໍ່ອຶດເນາະ. ບໍ່ອຶດ. ໂອ້ ຢາກກໍມາໂລດ. ແຕ່ເຮັດເອົາເອງໄດ້ລະ. ກໍແມ່ນແຫຼະ. ເຮົາຊິເຮັດໃຫ້ບໍ່ໄດ້ແລ້ວເນາະ. ບໍ່ເຮັດໄດ້ໄດ້. ຂ້ອຍກໍບໍ່ຢາກເຮັດຄືກັນ. ມີຜູ້ເຮັດເທື່ອໜ້າຊອກຄົນເຮັດມາພ້ອມເດີ. ຄັນຢາກແລ້ວ ອັນນີ້ແມ່ນຫຍັງ? ໄກ່ເນາະ ລືມຖ່າຍຮູບເບິ່ງເນາະ. ໄກ່ນ້ອຍ. ໂອ້ ມັນບໍ່ຕື່ນບໍ່ໄກ່ນ້ອຍນີ້? ໂອ້ ນີ້ຕ້ອງໄດ້ໄຕ້ໄຟໃຫ້ມັນຊິຫວາ? ເອີ. ໂອ້. ໄຕ້ໄຟໃຫ້ມັນ ມັນໜາວ. ອໍ. ໃຫຍ່ແລ້ວກໍປ່ອຍ ປ່ອຍມັນໄປກິນທຳມະຊາດ. ໂອ້ ພຽງນີ້ນະ ເອົາ ຝາໃສ່ ເອີ. ເອີ ຕອນສວຍມາ ມານອນກັບເມຍຢູ່ນີ້ ຫຼິ້ນຢູ່ນີ້. ເອີ. ໂອ້. ເອີ ກໍປຸກມື້ນີ້ກໍໝົດເງິນຫຼາຍເຕີບເດ້ນີ້ ເຮັດຖຽງທຳມະດານີ້ນະ. ເອີ ຫຼາຍເຕີບເດ້ 500-600 ດອນນັ້ນແຫຼະ. 500-600 ດອນບໍ່ນີ້? ເສົາມັນພັດເສົາໄມ້ແທ້ເດ້ເນາະ. ເອີ. ຈິກບໍ່? ເອີ ເສົາໄມ້ຈິກ. ໄມ້ຈິກເອົາຊອກເອົາຢູ່ແຖວນີ້ຫວາ? ໄມ້ຈິກເອົາຢູ່ບ້ານເຮົານີ້ແຫຼະ. ເອີ. ໄມ້ຈິກໂຄກ ໂອ້ ຄຸນໂດນ. ໂອ້ ເສົາ ມີອັນບ່ອນເຮັດຢູ່ເຮັດກິນພ້ອມຕົວະ ຄືບໍ່ພາຂ້ອຍມາກິນເຂົ້າຢູ່ພີ້ຊັ້ນນະມື້ນີ້ນະ. ເອີ ພາຂ້ອຍກິນຢູ່ບ້ານ ມັນກໍບໍ່ມີບັນຍາກາດແລ້ວ. ນີ້ຕະໂລກກໍມີຢູ່ນີ້. ນອນຢູ່ນີ້ກໍໄດ້ຕົວະ ຊັ້ນກໍເກີນຂີ້ຂ້າກໍນອນຢູ່ກັນຕົວະເນາະ. ເອົາມຸ້ງມາກາງແລ້ວກໍແລ້ວເນາະ. ໂອ້ ອັນນີ້ມັນໄມ້ນີ້ກໍໄມ້ແບບແທ້ໆເດ້ນີ້ນະ. ອັນນີ້ເຈົ້າຂຸດແມ່ນຫຍັງນີ້ນະ? ຊິເຮັດຫ້ອງນ້ຳ. ໂອ້ ຊິເຮັດຫ້ອງນ້ຳຢູ່ນີ້ຫວາ? ໂອ້ ອັນທາງນອກ ທາງນອກເນາະ. ເອີ. ໂອ້ ເຮັດຫ້ອງນ້ຳນີ້ດີແລ້ວ ດີແລ້ວ. ຈ້າງເອົາລົດມາຈົກຢູ່ນີ້ຕົວະຊັ້ນນີ້. ເອີ ເອົາຂຸດຫັ້ນແລ້ວກໍເອົາທໍ່ມາໃສ່ບັດນີ້. ເອີ ທໍ່ຊີເມັນມາໃສ່. ໂອ້ ສວນມາລັອກຈອກແຈກເນາະ. ເອີ ເຮັດແນວເຮົາມັກນີ້ແຫຼະ. ເອີ ແນວບ້ານປາຍເຮົາ. ແລ້ວກໍຊິງາມກວ່ານີ້ ຊິເອົາປາຄອບປີ້ແດ່ ກົບແດ່. ປາຄອບປີ້ໃສ່. ເອີ ປາຄອບປີ້ ເອີ ປາທາລາເປຍ ປາດຸກ ມາປ່ອຍໃສ່. ໜອງຕົວໃຫຍ່ດີເນາະ ໜອງຕົວນີ້ເນາະ. ເອີ. ໃຫຍ່ເດ້ ມັນ ໂອ້ ມັນ ນ້ຳນີ້ມັນຊິຢູ່ດີເດ້ ເພາະວ່ານ້ຳ ເອີ ມັນກ້ອນຫີນ ມັນແບບວ່າ ມັນໄມ້ຫີນຫຼາຍທັງກອງ ແມ່ນບໍ່? ເອີ ເອີ. ດິນແຖວນີ້ມັນດິນແດງຕົວະຊັ້ນ. ດິນແດງ ເອີ. ໂອ້ ຈັກໜ້ອຍກໍເດືອນ 6 ເດືອນ 7 ເປັນນ້ຳເຕັມແລ້ວ. ນີ້ເດ້. ອັນນີ້ປີນີ້ປີແລກວ່າຂຸດສະຕົວນີ້. ປີນີ້ນີ້ແຫຼະ. ຫາກໍປິດ ຫາກໍຂຸດນີ້ນະ. ເອີ ຫາກໍຂຸດນີ້ແຫຼະ. ໂອ້. ຕະກີ້ນັ້ນນ້ຳຫ້ວຍລໍເຕັມເລີຍນີ້. ອັນໃສ່ທົ່ງນາເຈົ້າອີກ ລົງໄປນີ້ທົ່ງນາເຈົ້າອີກ. ຕົວນັ້ນແມ່ນທົ່ງນາໄປເບິດແລ້ວນະ. ຂອງເຈົ້າອີກນະ. ເອີ. ລົງເຖິງປ່າພຸ້ນໃດ. ເອີ ບໍ່ຮອດ ຮອດເຄິ່ງນັ້ນແຫຼະ. ສະແດງວ່າກໍ ແມ່ນເບິດອັນ ຮອດພຸ້ນລະ. ເອີ ໂຊກດີພໍແລ້ວ. ອັນນັ້ນແມ່ນກອງເຟືອງຫວາ? ເອີ ກອງເຟືອງຂ້ອຍໄວ້ໃຫ້ງົວ. ໃຫ້ງົວກິນ. ເອີ ງົວໄປໃສເບິດຊະນີ້? ງົວປ່ອຍມັນໄປ ງົວປ່ອຍ ມື້ແລງເພິ່ນມານະ. ໂອ້ ຍ່າງໄປຫຼິ້ນສວນທາງນັ້ນເບິ່ງ ໄປທາງພີ້ ອອກຂຶ້ນ ຂຶ້ນທາງຫຼັງພີ້. ເອີ ໄປ ທາງຫຼັງ ທາງຫຼັງ ທາງຫຼັງ. ທາງໃດ? ມັນໄປນີ້ມັນແຈ້ງດີ. ເອີ. ບາດສຸດທ້າຍກໍຄວາມຝັນເຈົ້າກາຍເປັນຈິງ. ເອີ. ແມ່ນບໍ່? ເອີ. ຢາກມາໃຊ້ຊີວິດແບບ ຢາກມາໃຊ້ຊີວິດຈັ່ງຊີ້ລະ. ໄປຮອດອາເມລິກາເທື່ອແລກກໍຄຶດຢູ່ຕະຫຼອດແມ່ນບໍ່? ຄຶດຢູ່ຕະຫຼອດ. ໂອ້. ມັກຢາກມາເຮັດຈັ່ງຊີ້ລະ. ໂອ້ ບັກແຕງ. ດຽວຂໍຖ່າຍຮູບບັກແຕງກ່ອນ. ບັກແຕງຕົວບໍ່ນີ້ນະ? ບັກແຕງເບິດລະ. ໂອ້. ແຕງ ຜັກບົ້ງ. ຍັງມາປູກຜັກບົ້ງທາງນອກອີກຕົວະຊີ້ນີ້ນະ. ຍັງເຮັດໄປຕິກໆຕົວະເຈົ້ານີ້ນະ. ເອີ. ເອີ. ຍັງຊິເຈາະແປງໃຫ້ມັນລະອຽດແລ້ວກໍ ເອີ ໂອ້ ສວນໝາກອັນ ສວນນີ້ທາງເທິງນີ້ມັນມີຄົບ ອ້ອມສະນີ້ບໍ່ໃຫ້ວ່າງຕົວະຊີ້ນີ້ນະ. ເອີ. ທັງມີໝາກແຕງ ທັງມີອັນຫອມປ້ອມ ມີແຕ່ຂຽວຊະ ແລ້ວກໍ ຜັກບົວ ມີຜັກບົວ ເອົານ້ຳເດີ. ຢູ່ຫັ້ນທ່າ ຢູ່ຫັ້ນທ່າ ມັນຂຶ້ນມາຍາກ. ໂອ້ ເຫັນບໍ່? ຜັກຊີກໍບັກຫຼາຍໆ ງາມໆ. ຜັກຊີກໍໄດ້. ໂອ້ ຜັກຊີປະສົມຜັກບົວ ແຄມສະ. ເອີ ກໍມີອັນ ບັກເລັ່ນພ້ອມ. ເອີ ເບ້ຍບັກເລັ່ນ ເບ້ຍບັກອັນ ບັກເຜັດຕົວະເພິ່ນເຮັດນີ້ນະ. ໂອ້ ໝາຍຄວາມວ່າອ້ອມສະເຈົ້ານີ້ເຈົ້າຊິປູກໄປເຕັມເລີຍຕົວະ? ເອີ ຊິປູກອ້ອມໄປບໍ່ໄດ້. ແຜນການເຈົ້າຊິວ່າແນວນັ້ນ ປູກຜັກ ປູກບັກໄມ້ໃສ່ໄປເລີຍ. ປູກບັກໄມ້ໃສ່ໄປເລີຍ. ເອີ ແລ້ວປາເຮົາ ເຮົາກໍບໍ່ເອົາຫົວອາຫານໃສ່ ມັນກິນຂອງທຳມະຊາດ. ເອີ. ນະ. ມັນເປັນຂອງທຳມະຊາດ. ເປັນຂອງທຳມະຊາດ. ມີແຕ່ວ່າຜັກຕົບ ວ່າຜັກຫຍັງ ສິ່ງທີ່ວ່າປາໄດ້ກິນ. ສະເຈົ້ານີ້ມັນເລິກໄດ້ຂະໜາດໃດນີ້ນະ. ເອີ. ມັນຊົ່ວສອງຄົນພຸ້ນເດ້ນີ້ນະ. ເອີ ຢືນສອງຄົນມັນຈະຊິຂຶ້ນມາສອງ ຫຼືສາມຄົນເດ້ ເຂົາເບິ່ງນີ້ນະ. ເອີ ພຸ້ນແຫຼະ. ຈ້າງເຂົາຂຸດໝົດແລ້ວໄດ໋ສະນີ້? ບໍ່ໄດ້ຈ້າງເຂົາ ເຂົາເອົາດິນເຮົາໄປຂາຍ. ໂອ້ ເຂົາເອົາດິນເຮົາໄປຂາຍ. ເອີ. ໂອ້ ແລກກັນ. ແລກກັນ. ໂອ້ ແລ້ວເຈົ້າໄດ້ສະບັດນີ້. ເອີ. ກໍສະແດງວ່າສະເໝີກັນ. ເອີ ສະເໝີກັນ. ແລ້ວເຂົາຊິມາ ຂຸດຫັ້ນໃຫ້ຕື່ມ ໃຫ້ມາແປງລະອຽດໃຫ້ມັນງາມໃຫ້ ແລ້ວກໍລ້ອມຮົ້ວແລ້ວກໍແລ້ວ. ຮົ້ວກໍມີ ເຮົາກໍເຈາະໄວ້ແລ້ວ ຮົ້ວສຳລັບລົດເຂົ້າມາຫັ້ນນະ. ແລ້ວກໍແລ້ວລະ. ກໍນັ່ງຢູ່ຖຽງນາກໍແບບຊີ້ແຫຼະ ແມ່ນບໍ່? ຫາຊະໄດ້ບັນຍາກາດ ຕອນນີ້ລົມກໍພັດມາວີໆຢູ່ ແມ່ນບໍ່ລະ? ເຢັນສະບາຍດີ. ຄືວ່າເຮົາກັບສອງຄົນນີ້ທີ່ວ່າຜ່ານມາເມື່ອກີ້ນີ້ກໍມາຈາກ Portland Oregon ເນາະ. Portland Oregon ກໍແຕ່ລະຄົນກໍ 40 ປີ ເຈົ້າກໍໄດ້ເຮັດວຽກ ຂ້ອຍກໍເຮັດວຽກຢູ່ຫັ້ນ 40 ປີໄດ໋ເນາະ. ແມ່ນລະ. ຊິເວົ້າແລ້ວກໍໄດ້ກໍສົມຄວນ. ອັນນີ້ແມ່ນຢູ່ບ້ານ ໂນນດອກໄມ້ ໂນນດອກໄມ້ ເມືອງເຊໂນ ແຂວງສະຫວັນນະເຂດ ແຂວງສະຫວັນນະເຂດ. ເຮົາກໍມາແຕ່ວຽງພຸ້ນລະ ເພິ່ນກໍຢູ່ນີ້ລະ ມາຕັ້ງຫຼັກຕັ້ງຖານຢູ່ບ້ານນີ້. ມາສ້າງຄອບສ້າງຄົວຢູ່ນີ້ ວ່າຊັ້ນໄປ ບ້ານໄປ. ຈັກປີ 5 ປີບໍ່ຢູ່ນີ້ບໍ່? 5 ປີ 5 ປີເຂົ້ານີ້ແຫຼະ. ໂອ້ ອັນກັບເມຍພຸ້ນໄດ້ໄປພໍ້ກັນຢູ່ໃສ? ພໍ້ກັນຢູ່ວັດຢູ່ນັ້ນແຫຼະຊື່ໆ. ຢູ່ໃສເກາະ? ຢູ່ວັດ. ຢູ່ວັດໃດລະ? ຢູ່ວັດອັນນ່ານີ້ແຫຼະ. ໂອ້ ວັດອັນນ່າ ບ້ານເຮົານີ້ນະ. ໄປພໍ້ກັນແລ້ວແຫຼະ ມີໝູ່ຄູ່ຕິດຕໍ່ໃຫ້ບໍ່ ຫຼືແນວໃດ? ບໍ່ແລ້ວ ໄປພໍ້ກັນແລ້ວກໍມັກກັນຊື່ໆ. ມັກກັນຊື່ໆນີ້ຫວາ? ຫົວໃຈຕົກຫຼົ່ນ ຫົວໃຈຕົກຫຼົ່ນ ກໍເລີຍມາໃໝ່. ມາແຕ່ອາເມລິກາພຸ້ນນະ? ບໍ່ ມາແລ້ວຂ້ອຍໄປນອນຢູ່ໂຮເທວພຸ້ນແຫຼະ. ໂຮເທວບາດນີ້. ໂອ້ ນອນໂຮເທວແລ້ວກໍທ່ຽວໄປທ່ຽວມາ ບໍ່ໄປບ້ານເພິ່ນວ່າຊັ້ນນະ? ບໍ່ໄປຫາພໍ່ແມ່ເພິ່ນຫວາ? ບໍ່. ພໍ່ເຖົ້າແມ່ເຖົ້າບໍ່ໄປເລີຍ? ບໍ່ຍາກນຳພໍ່ແມ່ນະ. ເຮົາເວົ້າແລ້ວກໍແລ້ວດອກ. ໂອ້ ເຈົ້າເປັນພໍ່ເຖົ້າເອງ ເຖົ້າແກ່ເອງ ແລ້ວແລ້ວເລີຍ ແລ້ວໄປເລີຍ. ແລ້ວໄປເລີຍ. ໂອ້ ນີ້ແຫຼະເນາະ ຄົນເຮົາຕ່າງກັນເນາະ. ສ່ວນຫຼາຍຄົນເຮົານະ ບຸນວາສະໜາເນາະ. ຈັ່ງວ່າມາພໍ້ກັນແບບຊັ້ນເນາະ ພໍ້ກັນຢູ່ວັດແມ່ນບໍ່? ແລ້ວບາດນີ້ ບຸລີເຈົ້າກໍບໍ່ຄ່ອຍທ່ຽວໄປອາເມລິກາຕິ? ບໍ່ຄ່ອຍໄດ້ກັບໄປເລີຍບໍ່ ຫຼືວ່າ? ໄປສາມເທື່ອແລ້ວຕິ. ສາມເທື່ອ ຫຼັງຈາກທີ່ແຕ່ງງານກັບຜູ້ນີ້. ແຕ່ງງານກັນແບບຖືກຕ້ອງຕາມກົດໝາຍ ແບບບ້ານເມືອງເຮົານີ້ ບ້ານເມືອງເຮົານີ້. ແລ້ວຈະຢູ່ໄດ້ຈັ່ງໃດ ສົມມຸດໃຊ້ວີຊາແບບອັນນ່າ ທຳມະດານີ້ແຫຼະ ແບບ ແຕ່ງງານບໍ່? ບໍ່. ໂອ້ 3 ເດືອນໄປຕໍ່ຫັ້ນຫວາ? 3 ເດືອນໄປຕໍ່ຄືກັນໝົດ ແຕ່ຄົນມາຢູ່ນີ້ເປັນ 10 20 ປີກໍຄືກັນໝົດ. ໂອ້ ມີບາງຄົນເຂົາເຮັດອັນໃດລຸງ ເຂົາວ່າຄັນແຕ່ງງານແລ້ວແບບເຂົາຮ້ອງ spouse visa. ອັນນັ້ນເຈົ້າໄດ້ເສຍເງິນຫຼາຍເດ້. ບໍ່ 100 ປາຍໜຶ່ງນະ. ປະມານ 160 ໂດລາ ຂ້ອຍຖາມໝູ່ວ່າຫວ່າງທິດແລ້ວນີ້ປະມານ 160 ໂດລາ ແລ້ວເຈົ້າຈະເຮັດກໍເຮັດ ບໍ່ເຮັດກໍບໍ່ເປັນຫຍັງ ອັນນີ້ເຮົາແນະນຳເນາະ. ວ່າຄັນເຮົາທ່ຽວໄປໄທໄປຫຍັງກໍແບບວ່າມັນບໍ່ຈຳກັດເດ້ ໃຊ້ໄດ້ຕະຫຼອດປີ ບໍ່ໄດ້ໝົດອາຍຸຕົວນີ້ ວ່າໃຊ້ແຕ່ລະປີໜຶ່ງຕ້ອງໄດ້ຈ່າຍ ຕ້ອງໄດ້ປ່ຽນເທື່ອໜຶ່ງ renew ເທື່ອໜຶ່ງ 100 ປາຍ 100 ປາຍ. ຄັນວ່າບໍ່ກຸ້ມຄ່າແລ້ວກໍບໍ່ເຮັດ ບໍ່ເປັນຫຍັງ ມັນກໍບໍ່ຈຳເປັນດອກ 3 ເດືອນໄປຕໍ່ແລ້ວກໍແລ້ວ. ບໍ່ເປັນຫຍັງດອກ. ຄືວ່າເຈົ້າມານີ້ເນາະ ຕາມທີ່ວ່າເຈົ້າວ່າມາກ່ອນຫັ້ນ ແມ່ນເຮືອນນີ້ເປັນດິນດອນຕອນຫຍ້ານີ້ແມ່ນຂອງເມຍ. ຂອງເມຍ ເຮົາບໍ່ໄດ້ມີຫຍັງ ເປັນວ່າ ບໍ່ມີຫຍັງ ເປັນທຶນມາເລັກໆນ້ອຍໆ ມາສ້າງເຮືອນຫຼັງນີ້. ແລ້ວກໍມາຮົ້ວສວນນີ້ກໍຊ່ອຍກັນໄປກັນມາ ເຮັດໄດ້ເຮັດ ມີເປັດມີໄກ່ນີ້ເປັນທຶນຮອນຂອງເຈົ້າ. ບໍ່ ຕາມປົກກະຕິນັ້ນນະ ວ່າແຕ່ເມຍຢາກໄດ້ຫຍັງກໍ ລາວຕ້ອງການຊື້ ຢາກລ້ຽງຫຍັງ ແລ້ວກໍ ອັນນີ້ແມ່ນ ອັນນີ້ເຮົາຕ້ອງເປັນຫົວຄິດ ຕ້ອງຊ່ອຍອອກມາ ຖົງເຮົາວ່າຊັ້ນໄປ. ອອກເຫ່ຍມາຈາກຖົງເຮົານີ້ແຫຼະເນາະ. ວ່າແລ້ວກໍໄດ້ ທຳມະດາແລ້ວ. ເກີນເຮັດຫຍັງມັນກໍຕ້ອງອັນ ເຮົາມັກແບບໃດເຮົາກໍເຮັດ. ແມ່ນແລ້ວ ເທົ່າທີ່ເຮົາມີ. ຄືມີກໍຫຼາຍຄົນຖາມວ່າ ຄັນເຮົາມາເອົາເມຍຢູ່ເມືອງລາວນີ້ ເຈົ້າບໍ່ຢ້ານເຂົາຂີ້ຕົວະເຮົາບໍ່? ວ່າຢ້ານເຂົາຕົວະຕົ້ມເຮົາ? ອັນນັ້ນເປັນຂອງທຳມະດາຢູ່ດອກ ເປັນຂອງປົກກະຕິຢູ່ດອກ. ເຂົາຢາກຕົວະໃຫ້ເຂົາຕົວະໄປ. ເຂົາບໍ່ຢ້ານບາບ ມັນກໍເປັນຂອງສິ່ງທີ່ວ່າ ມັນເປັນຂອງປົກກະຕິຢູ່ແລ້ວ. ບາງຄົນກໍດີ ບາງຄົນກໍຊົ່ວ ບາງຄົນທີ່ຄິດມັກໂລບໂລພາກໍມີ. ແຕ່ວ່າສິ່ງພວກທີ່ມັກໂລບໂລພາຫັ້ນກໍ ມັນກໍບໍ່ກຸ້ມດົນ ບຶດດຽວມັນກໍສູນນັ້ນໄປ. ເຈົ້າຊິມີຫຍັງກໍຢ່າ ເຈົ້າບໍ່ຢູ່ໃນສິນກິນທຳ ບຶດດຽວມັນກໍເບິດ ເຈົ້າກໍຈົມໄປ. ເຮົາຕ້ອງຢູ່ໃນສິນກິນທຳຂອງເຮົາເນາະ. ເຮົາກໍສັດຊື່ຕໍ່ກັນ ກໍຖືກຕ້ອງແລ້ວ ເພາະວ່າ ໄວ້ເນື້ອເຊື່ອໃຈກັນ ຜົວເມຍກັນນະ. ເຮົາອາຍຸປະມານນີ້ແລ້ວເນາະ. ອາຍຸປະມານນີ້ແລ້ວ ເຮົາຢາກມີຜູ້ເບິ່ງແຍງເຮົາບັ້ນປາຍ. ແລ້ວວ່າຊະ ຢູ່ນຳລູກນຳເຕົ້າມັນກໍບໍ່ຄືເມຍເດ້. ໂອ້ ທຳມະດາແລ້ວ ເມຍນີ້ຕ້ອງຊິເບິ່ງເຮົາໄປໄດ້ຈົນເຮົາຕາຍ. ຫຼັງຈາກເຮົາໝົດຊີວິດ ເລື່ອງຂອງເຂົາແມ່ນຕົວະ ເລື່ອງນັ້ນຊີວິດເຂົາຕໍ່ໄປ ເຂົາບໍ່ເວົ້າອັນນັ້ນນະ. ບັດນີ້ ມີຫຼາຍໆຄົນຢາກຮູ້ຈັກເລື່ອງນີ້ເນາະ ວ່າ ຄືຄົນຕ່າງປະເທດມາເອົາເມຍຢູ່ລາວ ມາຢູ່ລາວເຮົານີ້ ແລ້ວເລື່ອງສາຍການຈັດຕັ້ງບໍ່ ກອງຫຼອກກອງຫຼອນບໍ່ ການຈັດຕັ້ງເຂົາເຈົ້າມາກ່ຽວຂ້ອງກັບເຮົານີ້ ບໍ່ວຸ່ນວາຍບໍ່ ຫຼືວ່າ? ບໍ່ ເຂົາເຈົ້າບໍ່ໄດ້ວຸ່ນວາຍ ເຮົາເສຍເງິນໃຫ້ເຂົາແຕ່ລະປີເດ້. ເຂົາກໍຮູ້ ເຂົາກໍເບິ່ງ ມາເປັນຮັກເປັນແພງກັບທຳມະດາ ມາກິນເຂົ້າກິນປາລວມກັນແລ້ວກໍແລ້ວ ແລ້ວ ມີແຕ່ຮັກ ມີແຕ່ພີ່ນ້ອງວ່າຊັ້ນໄປ ມີແຕ່ພີ່ແຕ່ນ້ອງກັນໝົດ. ມັນເປັນແນວນັ້ນລະ ບໍ່ໄດ້ວຸ່ນວາຍຫຍັງກັບເຮົາດອກ. ບໍ່ວຸ່ນວາຍດອກຂອງມັນ ມີຫຼາຍຄົນເຂົາເຈົ້າຢາກຖາມແນວນັ້ນ. ມັນຢູ່ກັບເຮົາເອງເນາະ ເຮົາໄປສ້າງຄວາມວຸ່ນວາຍ ມັນກໍວຸ່ນວາຍແລ້ວ ບໍ່ວ່າແຕ່ຢູ່ໃສ. ເຮົາຢູ່ແບບສັດຊື່ ຢູ່ແລ້ວຢູ່ ກິນແລ້ວກິນແບບຜູ້ເຖົ້າຜູ້ແກ່ເຮົານີ້ ມັນຊິມີໃຜມາຫຍຸ້ງຍາກກັບເຮົາ. ກໍແມ່ນແລ້ວວ່າ ເຮົາໄປຢູ່ໃສກໍຕ້ອງສ້າງດີກັບສັງຄົມເນາະ. ເຮົາບໍ່ຕ້ອງໄປທະເຍີທະຍານແນວນັ້ນແນວນີ້ ໄປວຸ່ນວາຍກັບສັງຄົມເຂົາ ມັນກໍບໍ່ນັ້ນແຫຼະ ເຮົາມັນກາຍອາຍຸກາຍນັ້ນແລ້ວ. ມັນສຳຄັນແຕ່ວ່າລູກເມຍເຮົາທຳຄວາມເຂົ້າໃຈກັບຫັ້ນກັບເຮົາແລ້ວ ມັນກໍບໍ່ມີບັນຫາ. ສຳຄັນເລື່ອງຄອບຄົວເຮົານີ້ລະ. ຄັນຄອບຄົວເຮົາບໍ່ເປັນເຮົາ ມັນກໍເຮັດຫຍັງໄປບໍ່ໄດ້. ມັນກໍສ່ຽງແຕ່ໂຊກໃຜຊະຕາມັນດອກເລື່ອງນີ້ນະ. ເຂົາຫຼິ້ນຊູ້ສູ່ບ່າວກັນ ເຂົາບໍ່ຄິດວ່າດີໂຕນເຮົາວ່າ ກໍເຮັດໄປ ກໍເຮັດໄປໂລດ. ເຮົາກໍບໍ່ໄດ້ເສຍດາຍຫຍັງ ແລ້ວກໍບໍ່ໄດ້ເສຍໃຈຫຍັງ. ແມ່ນໆ ສ່ວນຫຼາຍຕາມເຮົາທີ່ມາຢູ່ລາວນີ້ ເຮົາກໍມີໝູ່ຄູ່ມາແຕ່ຕ່າງປະເທດຫຼາຍ ແຕ່ວ່າລູກເມຍກໍບໍ່ຄ່ອຍເປັນໄດ້ຍິນຄຳວ່າແນວນີ້ ບໍ່ຄ່ອຍມີເທື່ອ. ແປວ່າອັນເມຍທີ່ວ່າມາຫຼອກລວງ ຕົ້ນ ບໍ່ຄ່ອຍເຫັນ ແຕ່ວ່າອາດຈະມີບາງຄົນແຕ່ເຮົາບໍ່ຮູ້ເນາະ ອັນນີ້ເນາະ. ນັ້ນກໍເປັນຫຼາຍຄົນຢູ່ນະ ມັນກໍ ມັນເຂົາຊອກຫາສິ່ງທີ່ວ່າເອົາເງິນໄປຕູ້ໄປນັ້ນເອົາ ນັ້ນນະ. ຄືສົມ ແລ້ວຜູ້ຍິງເຂົາກໍຢາກໄດ້ເງິນຢູ່ແລ້ວ. ຄືສົມວ່າມາ ເຮົາມາຢູ່ດົນຈັ່ງຊີ້ນະ ເຮົາຢາກ ຄືວ່າມີໝູ່ຄູ່ຢາກຢູ່ຕ່າງປະເທດມາຫັ້ນ ເຮົາຊິແນະນຳໃຫ້ໝູ່ມາແບບ ຢາກຕຽມຕົວແບບໃດນະ ຫຼືວ່າມາຢາມບໍ່ ມາຫຍັງຫັ້ນນະ ທີ່ຕຽມຕົວມາຢູ່? ອັນນີ້ມັນຂຶ້ນແຕ່ລະກໍລະນີຂອງໃຜລາວ. ບາງຄົນກໍມາຢາກໄດ້ລູກໄດ້ເມຍ ເມຍຊະວ່າຢາກໄດ້ຜູ້ນ້ອຍ ຢາກໄດ້ເມຍໜຸ່ມເມຍນ້ອຍ. ແລ້ວກໍບາງຄົນບໍ່ຄິດເຫັນຕົວເອງ ວ່າຄົນເຖົ້າຄົນແກ່ແລ້ວ. ເຮົາຕ້ອງຄິດໃສ່ອາຍຸ ຕ້ອງຄິດອາຍຸເຮົາແດ່. ກໍມີຫຼາຍຄົນທີ່ໂທມາເວົ້າເລື່ອງເມຍກໍໄດ້. ບາງຄົນກໍເມຍເດັກໆນ້ອຍໆ ເຂົາມາຕົ້ມເອົາເບ້ຍເອົາເງິນ ແລ້ວກໍໜີໄປນຳຜູ້ບ່າວກໍມີ. ກໍມີ ກໍມີ. ບາງຄົນສ້າງສາໄປຢ່າງນັ້ນແລ້ວ ໄດ້ເງິນແລ້ວກໍເປັນໂລໆເລໆໄປກໍມີນະ ກໍຫຼາຍ. ເຮົາເຮັດຫຍັງເຮົາກໍຕ້ອງສ່ຽງ. ຄັນເມຍບໍ່ຮັກເຮົາ ກໍແລ້ວໄປ ກໍແລ້ວໄປ ບໍ່ຕ້ອງຄິດຫຍັງຫຼາຍ. ກໍມີເທົ່ານັ້ນແຫຼະເນາະ ເຮົາມາຫຼິ້ນນຳເພິ່ນກໍໄດ້ ກໍມາຢ້ຽມຢາມຖາມຂ່າວເພິ່ນ ກໍມາວ່າເບິ່ງເຮືອນຊານບ້ານຊ່ອງເພິ່ນ ເບິ່ງຮົ້ວໄຮ່ນາສວນເພິ່ນ ກໍຖືວ່າກໍສົມຄວນເນາະ ມາສ້າງມາສາຢູ່ນີ້ ຊີວິດບາບບ້ານປາຍເພິ່ນ ກໍເພິ່ນມັກແນວນັ້ນ ເຮັດຈັ່ງໃດ ເພາະວ່າເຮົາ ຄົນເຮົາກໍບໍ່ເຖິງ 100 ປີ ບໍ່ແມ່ນບໍ່? ແມ່ນ. ແລ້ວກໍແລ້ວແນວໃດຊິດີເຮົາກໍເຮັດໄປ. ເອົາ ເທົ່ານັ້ນ ຂອບໃຈຫຼາຍໆເດີ ຂອບໃຈທີ່ວ່າໝູ່ຄູ່ພີ່ນ້ອງທີ່ວ່າເຂົ້າມາຮັບຊົມວິດີໂອນີ້. ເອົາ ບາຍ. ບາຍ.